ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາໃສ່ເບັດຄືເກົ່າເລີຍ ໝາຍເກົ່າຫັ້ນແຫຼະພີ່ນ້ອງ ແຕ່ວ່າປ່ຽນເຫຍື່ອ ເປັນເຫຍື່ອຂີ້ກະເດືອນ ສຽບມາແຕ່ເຮືອນເດ້ ມີແຕ່ໃສ່ເລີຍ. ມາ ມາລຸ້ນນຳກັນວ່າຊິໝານບໍ່ມື້ນີ້. ມາອີກແລ້ວເດີພີ່ນ້ອງເດີ ມາອີກແລ້ວເດີ ມາໃສ່ເບັດນຳແດ່ບ້ານນາ ມາ ມາ ມາ. ມື້ນີ້ກໍເປັນໝາຍເກົ່າເດີພີ່ນ້ອງເດີ ໝາຍທີ່ວ່າແດ່ບ້ານນາໃສ່ເຫຍື່ອຂຽດມື້ນັ້ນ. ມື້ນີ້ແດ່ບ້ານນາກໍຊິປ່ຽນເຫຍື່ອ ເປັນເຫຍື່ອຂີ້ກະເດືອນ ເພາະວ່າເຫຍື່ອຂຽດມື້ນັ້ນຫັ້ນ ແດ່ບ້ານນາໃສ່ ເຫຍື່ອຫຼອນຫຼາຍ ມີປາຟອກຫຼາຍ ແຕ່ວ່າບໍ່ຕິດ ໄດ້ປາດຸກສອງສາມໂຕເນາະພີ່ນ້ອງເນາະ. ແຕ່ວ່າມື້ນີ້ນີ້ ຂ້ອຍຊິມາປ່ຽນເຫຍື່ອເປັນເຫຍື່ອຂີ້ກະເດືອນ ເພາະວ່າເຫຍື່ອຂຽດຂອງເຮົາມັນເປັນເຫຍື່ອລອຍ ເພາະໃນປານ້ອຍມັນຟອກມັນຊິບໍ່ຕິດ. ແຕ່ວ່າເຫຍື່ອຂີ້ກະເດືອນເດ້ ຄືພີ່ນ້ອງເຫັນແຫຼະ ເຮົາຊິໃສ່ຈົມ ປາມັນກໍຊິຟອກ ກໍຊິຕິດດີເນາະ ມັນຊິກິນ ມັນຊິສວບກິນເລີຍນະພີ່ນ້ອງນະ ກໍຊິປະມານນັ້ນ. ແຕ່ວ່າເບັດຂ້ອຍໃສ່ນີ້ 28 ຫຼັງເລີຍພີ່ນ້ອງ ມື້ນີ້ 28 ຫຼັງ ຊິຢາມຢູ່ສອງເທື່ອ ຊ່ວງກາງຄືນກໍຊິຢາມເທື່ອໜຶ່ງ ແລ້ວກໍຊ່ວງແຈ້ງກໍຊິຢາມເທື່ອໜຶ່ງ. ກໍຄືວ່າປາໃນໜອງນີ້ຫຼາຍພີ່ນ້ອງ ໂຄດຫຼາຍເລີຍ ເພາະວ່າເຫັນແຕ່ລະປີມັນລົງຕອນ ເພິ່ນຢາມຕອນຢາມດີນີ້ ໂອ້ ປາດຸກ ປາຄໍ່ ປາເຂັງນີ້ ໂຄດຫຼາຍພີ່ນ້ອງ. ເອົາ ມາລຸ້ນນຳກັນພີ່ນ້ອງ ວ່າຕອນຫົວຄ່ຳນີ້ແຫຼະ ວ່ານາຊິໝານຈັກແຕ້ມ. ເອົາ ສະບາຍດີພີ່ນ້ອງ ຕອນ 8 ໂມງກາງຄືນເນາະພີ່ນ້ອງເນາະ. ນີ້ ແຕ່ວ່ານາມາຢາມຫຼັງທຳອິດກໍໝານໂລດພີ່ນ້ອງ. ໂອ້ ຖືວ່າລາຍການຢູ່ໃດ ເຫຍື່ອຂີ້ເກືອນີ້ຖືວ່າຜ່ານເດີພີ່ນ້ອງເດີ. ນີ້ກໍໄດ້ແຕ້ມໜຶ່ງແລ້ວພີ່ນ້ອງ ໝານໆ. ປາດຸກ ປາດຸກ ມີແຕ່ປາດຸກລ້ວນໆ. ໂອ້ ເຫຍື່ອ ເຫຍື່ອໄສ້ເດືອນ ເດັດເວີຍພີ່ນ້ອງ ເດັດຫຼາຍ. ອັນນີ້ແຕ້ມໜຶ່ງພີ່ນ້ອງ ແຕ້ມໜຶ່ງອີກແລ້ວນີ້. ໂອ້ຍ ມີແຕ່ປາດຸກລ້ວນໆ ປາດຸກນ້ອຍເດີພີ່ນ້ອງເດີ. ເຫຍື່ອຂີ້ເດືອນ. ຢາມງູມາພີ່ນ້ອງ ຢາມງູມາ ເຈີອີກແລ້ວນີ້. ໂອ້ຍ ລາຍການ ມີແຕ່ປາດຸກລ້ວນໆ ເຫຍື່ອຂີ້ກະເດືອນ. ສຽງແບບ ສຽງດີທີ່ວ່າແຮງພີ່ນ້ອງ ມັນຂະໜາດບໍ່. ໂອ້ຍ ໂອ້ ບູດໄປເດ້. ເສຍດາຍເດ້ພີ່ນ້ອງເອີຍ ບູດໄປຈ້ອຍ. ໂອ້ຍ ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມເຊົ້າຕອນ 6 ໂມງເດີ. ຫຼັງຈາກທີ່ວ່າແລ່ວັນນາເກັບແຕ້ມໄປຄືນນີ້ເຈັດແຕ້ມພີ່ນ້ອງ ໄດ້ເຈັດໂຕ ມີແຕ່ປາດຸກນາລ້ວນໆເດີ ບໍ່ມີປາຫຍັງປົນ. ໂອ້ ໝານຄັກພີ່ນ້ອງ ເຫຍື່ອຂີ້ກະເດືອນນີ້ ຄັກໆໆ ໄດ້ເລື່ອງໄດ້ການ ຜ່ານຢູ່ເດ້ພີ່ນ້ອງ. ມາອີກແລ້ວ ຕອນແຈ້ງກໍເອົາອີກແລ້ວແຕ້ມໜຶ່ງພີ່ນ້ອງ. ປາຂາວພີ່ນ້ອງ ປາປາກ ຂາວເນາະ ປາຂາວຕາຍເຈາະ. ຈົນຂາດພີ່ນ້ອງ ໂອ້ຍ. ປາໂຕໃຫຍ່ແທ້ ຖືກຂາດໄປຈ້ອຍ ເສຍດາຍເດ້. ຫຼັງນີ້ກໍຫຼຸດໄປພີ່ນ້ອງເອີຍ ຈົນພັນສາຍຈົນງໍໝົດ. ໂອ້ຍ. ຍດາຍເດ້. ເຟືອນຢູ່ເມື່ອກີ້ນີ້ ຫຼຸດໄປແລ້ວຊຸມ ຫຼັງນີ້ ເຟືອນຢູ່ເມື່ອກີ້ນີ້ເນາະ. ຄືວ່ານິ່ງແທ້ ຫຼຸດໄປແລ້ວບໍ່ຈັກເບິ່ງ. ໂອ້ ຍັງຢູ່ ຍັງຢູ່. ສະຫຼຸບຜົນງານພີ່ນ້ອງ ສະຫຼຸບຜົນງານ ເບັດ 28 ຫຼັງ ເຫຍື່ອຂີ້ກະເລື່ອນ ແຕ່ວ່າໝາຍເກົ່າ. ນີ້ຜົນງານໝານຢູ່ ເທິງຕອນເຊົ້າ ເທິງຄືນນີ້ເອງພີ່ນ້ອງ. ຄືນນີ້ໄດ້ເຈັດໂຕ ຄືນນີ້ ຕອນເຊົ້າໄດ້ຫົກ ປາຂາວສອງໂຕ ປາດຸກສີ່ໂຕຕອນເຊົ້າ. ຄືນນີ້ມີແຕ່ປາດຸກເບິດ ລວມກັນພໍດີ 13 ໂຕເລີຍພີ່ນ້ອງເອີຍ. ໂອ້ ໝານຄັກ ໝານຄັກ. ເຮັດຫຍັງກິນແດ່ປາດຸກນີ້ ມີແຕ່ໂຕງາມໆເລີຍ.